ໃນວັນທີ 20 ສິງຫາ 2026 ບັນຍາກາດການຮຽນການສອນຊຸດອົບຮົມທິດສະດີການເມືອງໄລຍະສັ້ນຊຸດທີ 2 ໃນຫົວຂໍ້ ສັງຄົມສາມັກຄີປອງດອງ ແມ່ນບໍ່ເກີດແຫ່ງກຳລັງຂອງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຈັດຂຶ້ນທີ່ຫໍສະໝຸດກອງທັບ ໄດ້ດຳເນີນໄປຢ່າງຟົດຟື້ນ ແລະ ເຕັມໄປດ້ວຍເນື້ອຫາອຸດົມສົມບູນ, ໂດຍມີນັກອົບຮົມມາຈາກແປດກົມກອງສື່ມວນຊົນ ແລະ ສາມອົງການຈັດຕັ້ງມະຫາຊົນກອງທັບເຂົ້າຮ່ວມ. ໂດຍແມ່ນສະຫາຍ ພົນຈັດຕະວາ ແກ້ວສຸວັນ ພາງພິລາວົງ ກຳມະການຄະນະພັກກະຊວງປ້ອງກັນປະເທດ, ຫົວໜ້າກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບ ໃຫ້ກຽດຂຶ້ນຫ້ອງ. ຈຸດປະສົງຄາດໝາຍຂອງການຈັດຝຶກອົບຮົມທິດສະດີການເມືອງໄລຍະສັ້ນ ໃຫ້ແກ່ພະນັກງານບັນດາກອງສື່ ແລະ ສາມຫ້ອງອົງການຈັດຕັ້ງມະຫາຊົນຄັ້ງນີ້ ກໍແມ່ນເພື່ອເປັນການເສີມສ້າງຄວາມຮູ້ປັນຍາທາງດ້ານທິດສະດີຫຼັກການ ໃຫ້ແກ່ພະນັກງານຂອງພວກເຮົາໃຫ້ສູງຂຶ້ນກວ່າເກົ່າ ແລະ ນຳເອົາທິດສະດີອັນນີ້ໄປປະກອບສ່ວນນຳໃຊ້ ໃນການຈັດຕັ້ງປະຕິບັດໜ້າທີ່ວຽກງານສື່ຂອງກອງທັບຂອງເຮົາໃຫ້ມີຄຸນນະພາບສູງ ແລ້ວກະພ້ອມກັນນີ້ກະທັງເປັນການສ້າງແນວຄິດຈູງໃຈໃຫ້ພະນັກງານຜູ້ທີ່ຍັງບໍ່ທັນໄດ້ມີບົດຮຽນ, ບໍ່ເຄີຍໄດ້ຮ່ຳຮຽນທິດສະດີການເມືອງຫັ້ນ ໃຫ້ມີຄວາມຈຸຈ້າວຫ້າວຫັນ ເປັນແບບຢ່າງໃຫ້ແກ່ຜູ້ບໍ່ທັນໄດ້ມາຮຽນ ແລະ ມີຄວາມຕ້ອງການຝຶກຝົນຕົນເອງໃຫ້ມີທິດສະດີຂຶ້ນ ແລະ ຕໍ່ໄປກໍຈະໄດ້ເປັນພະນັກງານການເມືອງ ເຮັດວຽກງານສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານຢູ່ໃນໃຕ້ບັງຄັບບັນຊາຂອງຕົນເອງໃຫ້ໄດ້ດີ. ແລ້ວກໍຢູ່ໃນໄລຍະການຈັດຕັ້ງຝຶກອົບຮົມຄັ້ງນີ້ ກໍຢູ່ໄລຍະທີ່ພວກເຮົາກຽມຈັດຕັ້ງຜັນຂະຫຍາຍເນື້ອໃນຜົນສຳເລັດຂອງກອງປະຊຸມສື່ມວນຊົນທົ່ວປະເທດຄັ້ງທີ 1 ຊຶ່ງຢູ່ໃນຄຳຂວັນທີ່ວ່າ ເພີ່ມທະວີບົດບາດການນຳພາຂອງພັກ, ພັດທະນາວຽກງານສື່ມວນຊົນໃຫ້ຫັນສູ່ຄຸນນະພາບໃໝ່ຢ່າງແຂງແຮງ. ອັນນີ້ແມ່ນຈຸດປະສົງສຳຄັນທີໜຶ່ງ. ຈຸດປະສົງທີສອງ ກໍເພື່ອເຮັດໃຫ້ອ້າຍນ້ອງບັນດາກອງສື່ແປດກອງກັບສາມອົງການຈັດຕັ້ງມະຫາຊົນພວກເຮົານີ້ ໄດ້ມີໂອກາດໄດ້ມາພົບປະແລກປ່ຽນຄວາມຄິດຄວາມເຫັນ, ຖອດຖອນບົດຮຽນອັນດີໃຫ້ແກ່ກັນແລະກັນ ເພື່ອນຳໄປຈັດຕັ້ງຮັບໃຊ້ໜ້າທີ່ການເມືອງຂອງຕົນໃຫ້ມີຄຸນນະພາບ ແລະ ມີຜົນສຳເລັດຢ່າງຈົບງາມ. ທິດທາງແຜນການໃນຕໍ່ໜ້າ ພວກເຮົາກໍຍັງຈະໄດ້ສືບຕໍ່ເນາະ. ຕົວຢ່າງຊຸດອົບຮົມປີ 2026 ນີ້ ມີແຜນຈະຈັດສອງຊຸດ. ມີຊຸດທີໜຶ່ງນີ້ມີ 70 ສະຫາຍນີ້ ນັບແຕ່ຂັ້ນຮ້ອຍໂທຮອດຂັ້ນພັນໂທ ເປັນພະນັກງານຊ່ວຍວຽກຈົນຮອດຂັ້ນພະແນກວ່າຊັ້ນຊະ. ແລ້ວກະຊິສືບຕໍ່ສະເໜີຂັ້ນເທິງເພື່ອຂໍອະນຸມັດຈັດຝຶກອົບຮົມຊຸດຕໍ່ໄປໃຫ້ໄດ້ກວ້າງກວ່າເກົ່າອີກ ເພື່ອເຮັດແນວໃດໃຫ້ພະນັກງານນັກຮົບຢູ່ໃນອົງການການເມືອງ ຢູ່ໃນຖັນແຖວຄວາມຮັບຜິດຊອບຂອງກົມໃຫຍ່ການເມືອງພວກເຮົານີ້ ມີຄວາມຮັບຮູ້ສູງທາງດ້ານທິດສະດີ, ສາມາດປະກອບສ່ວນເຮັດວຽກງານພັກວຽກງານການເມືອງຢູ່ໃນອົງກອນຂອງຕົນໃຫ້ດີກວ່າເກົ່າ.